ຖ້າງານໜ້າກໍວັນທີ 10 ເດືອນ 1 ຫຼັງປີໃໝ່ ທຸກວັນທີ 10 ຂອງເດືອນ ໃຜຢາກມາກໍມາໄດ້ ຍາດໂຍມຢາກມາປະຕິບັດຮ່ວມກໍໄດ້ ຫຼືບໍ່ແມ່ນງານກໍຢູ່ປະຕິບັດໄປກໍໄດ້ ບໍ່ໄດ້ເປັນຫຍັງ ຈະເລີນພາວະນາໄປ ຖ້າບໍ່ມີວຽກຢ່າງອື່ນ ມາຢູ່ຮ່ວມກັນປະພຶດປະຕິບັດໄດ້ ເພາະສະຖານທີ່ພ້ອມ ຮອງຮັບໄດ້ ຢູ່ໄປຈັ່ງຊີ້ແຫຼະ ມື້ສຸດທ້າຍ ຈັກຊິໄດ້ເຮັດເຂົ້າກ່ອງ ຊິບໍ່ໄດ້ເຮັດພັດຕາຫານຈັ່ງຊີ້ ແນວຕາດຳເພິ່ນເປັນເຈົ້າພາບ ພ້ອມດ້ວຍຄະນະຍາດເພິ່ນແຫຼະ ເຈົ້າພາບເຂົາແຈກເຂົ້າຫາພໍ່ໃຫຍ່ມີດບິນ ແຈກເຂົ້າຫາກັນ ມື້ສຸດທ້າຍເນາະ ທຸກປີ ພາທຳກາລະທານ ກາລະຄະຕາຈັດສະປະລິປຸນນາ ທຳກາລະທານນີ້ ມັນໄດ້ບຸນທັນຕາເດ້ ຄັນເຮັດຖືກເຫດຖືກປັດໄຈມັນແທ້ໆ ພໍ່ໃຫຍ່ເອີຍ. ຈັ່ງວ່າອາຈານຈັ່ງພາທຳຫັ້ນນະ ພາທຳເປັນກາລະທານຕະຫຼອດ. ພຸ້ນແຫຼະ ບຸນມັນຈະໃຫ້ຜົນ ຍາມຄັບຂັນຈຳເປັນ ຊິມີຄົນມາຊ່ອຍເຮົາ. ຄັນບໍ່ມີຜູ້ຊ່ອຍ ກໍຊິຖືກເລກເອົາເອງເດ້ບາດນີ້ ມັນຊິເປັນຈັ່ງຊັ້ນ. ຜູ້ໃດໄດ້ໃຫ້ກາລະທານໄວ້ ມັນຊິເປັນຈັ່ງຊັ້ນ. ເຫັນບໍ່ ຄົນເຮົາ ຍາມທຸກຍາມຍາກ ມັນບໍ່ມີ ມັນອາພັບເນາະ. ເວົ້າພາສາບູຮານກະໄມ້ໜີບມືແຫຼະ ຈັກຊິເຮັດຈັ່ງໃດ ຫຼຽວຫາໃສກໍບໍ່ໄດ້ ດຶງອອກກໍບໍ່ໄດ້ຫັ້ນນະ ຄືມັນມີເຫດບັງຄັບ. ຖ້າຜູ້ໃດໄດ້ໃຫ້ກາລະທານໄດ້ ພັດມີຜູ້ມາຊ່ອຍໂລດໃດ໋. ຄິດຊື່ໆນະ ມັນອອກມາເດ້. ຂ້ອຍຄືຊິເຄີຍໃຫ້ໄວ້ຢູ່ ຂ້ອຍຄິດຢາກໄດ້ຂີ້ດິນຕົວນີ້ ດິນຕົວນີ້ນະ ມັນບໍ່ງາມ ນີ້ວັດຂ້ອຍນີ້ນະ ມັນຊິເປັນຫວັດ ກ່ອນທາງໜ້າ ຂ້ອຍຢາກໄດ້ ຂ້ອຍຝັນເຫັນມັນເປັນສິມເປັນຫຍັງນີ້ແຫຼະ ຊະລາ. ໂອ້ຍ ຄິດເອົາເອງດອກ ມັນຄືຊິເປັນຫວັດຫັ້ນແຫຼະວ່າ. ແລ້ວວ່າແມ່ຍ່າເພິ່ນຊື້ໃຫ້ ແມ່ຍ່າແກັບຊື້ໃຫ້ຕອນນີ້ ກໍໃຜເດ້ຊິຊື້ໃຫ້ຂ້ອຍວ່າ ບາດນີ້ເຈົ້າຂອງເຂົາບໍ່ທັນມາຮອດບາດນີ້. ແມ່ອອກດອນຊື້ໃຫ້ຕອນນີ້ ເອົາ ໄດ້ແລ້ວເດ້. ຕອນນັ້ນອີກ ເບິດ ບັດສຸດທ້າຍ ທັງພີ້ກໍຊື້ ເພິ່ນມີຜູ້ຊື້ໃຫ້ຂ້ອຍໄດ້ ເຫັນວ່າແນວນີ້ກໍໄດ້ ບໍ່ໄດ້ມີຫຍັງ ກໍມີຜູ້ອີ່ຕົນຢູ່ ເຫັນບໍ່? ກໍຄິດຢາກໄດ້ເດ້ ຄິດດີເດ້ ບໍ່ໄດ້ຢາກໄດ້ຢາກເອົາດອກ ເອົາມາຮັກສາໄວ້ຫັ້ນແຫຼະ ເປັນຂອງລັດຂອງຫຼວງຄືເກົ່າຫັ້ນແຫຼະ ບໍ່ໄດ້ຫາບໄດ້ຄ້ອນໄປດອກ ຕາຍແລ້ວກໍໄດ້ ເຮັດເປັນສະຖານທີ່ເພິ່ນໄດ້ບຳເພັນພຽນພຳພາວະນາ. ເວົ້າບໍ່ໄດ້ເດ້ ບາງເທື່ອສະຖານທີ່ເຮົານີ້ອາດຊິມີໂພທິສັດ ເພິ່ນສ້າງບາລະມີຢູ່ ເພິ່ນມານັ່ງຕົ້ນໄຊນີ້ກໍມີເດ້ ຢູ່ນຳກັນນີ້ ບາງຄົນເຂົາເຈົ້າກໍປາດຖະໜາເປັນພະພຸດທະເຈົ້າກໍມີ ແຕ່ວ່າເຂົາບໍ່ໄດ້ອອກປາກ. ພະພຸດທະເຈົ້າສາມຈຳພວກ ປັນຍາທິກະ ສັດທາທິກະ ວິລິຍະທິກະ ສ້າງບາລະມີແຕກຕ່າງກັນເນາະ. ປັນຍາທິກະນີ້ ສີ່ອະສົງໄຂກຳໄລແສນມະຫາກັບ ປາດຖະໜາຢູ່ໃນໃຈຊື່ໆ ຢາກເປັນພະພຸດທະເຈົ້ານະ ຄິດອຳລຳອຳລຳຈົນເກົ້າອະສົງໄຂພຸ້ນ ກຳໄລແສນມະຫາກັບ ຈັ່ງໄດ້ອອກປາກ ອອກປາກວ່າ ຂ້ອຍນີ້ປາດຖະໜາເປັນພະພຸດທະເຈົ້າ ເຮັດບຸນສຸນທອນລະທານຫຍັງກໍສາທຸເດີ ອານິສົງຜົນບຸນອັນນີ້ ສ້າງບາລະມີນີ້ ຂໍໃຫ້ສຳເລັດຜົນເປັນພະສຳມາສຳພຸດທະເຈົ້າອົງໃດອົງໜຶ່ງໃນອະນາຄົດ ຄິດຢູ່ຈັ່ງຊີ້. ອົດບໍ່ລົນທົນບໍ່ໄດ້ ບອກໝູ່ ຂ້ອຍນີ້ປາດຖະໜາພຸດທະພູມນະ ບອກໝູ່ແລ້ວ ກ່ອນຊິໄດ້ຮັບລັດຖະພະຍາກອນອີກ ເຈັດອະສົງໄຂອີກບາດ ອະສົງໄຂຄືເທົ່າໃດ? ອະສັງຂະຍັງ ຈົນນັບໄປບໍ່ໄດ້ ນັບບໍ່ໄດ້ໃນປັນຍາຂອງເຮົານີ້ນະ ເພາະວ່າມັນເປັນອະຈິນໄຕ ເໜືອຄວາມຄາດຄິດຂອງປຸຖຸຊົນ ເພາະມັນເປັນຍານະວິໄສ ພຸດທະວິໄສ ວິໄສຂອງຜູ້ມີຍານ ວິໄສຂອງພະພຸດທະເຈົ້າ. ເພິ່ນເວົ້າຮູ້ເລື່ອງ ເຮົາບໍ່ຮູ້ ມັນຕັນແລ້ວ ເພາະວ່າມັນຈົກຄົກ ໄປຕໍ່ບໍ່ໄດ້ ບໍ່ຮູ້ວ່າອີ່ຫຍັງຫັ້ນນະ. 7 ອາຍຸໄຂ ຫຼັງຈາກໄດ້ຮັບລັດຖະພະຍາກອນຈາກພະເຈົ້າອົງໃດອົງໜຶ່ງແລ້ວ ບໍ່ຕົກນະລົກຈັກເທື່ອອີກ 4 ອະສົງໄຂກຳໄລແສນມະຫາກັບ ຈຶ່ງໄດ້ຕັດສະຮູ້ເປັນພະສຳມາສຳພຸດທະເຈົ້າ. ນັ້ນຄືໂພທິສັດ ພຸດທະພູມທີ່ປັນຍາທິກະ ບຳເພັນບາລະມີທາງດ້ານປັນຍາ. ຕໍ່ມາອີກ ສັດທາທິກະອີກ 40 ອະສົງໄຂນະ ວິລິຍາທິກະອີກ 80 ບັດ ແຮງກໍຫຼາຍນະ ທີ່ໄດ້ມາຕັດສະຮູ້ຫັ້ນນະ. ອັນນີ້ສະຖານທີ່ເຮົານີ້ລ້ວນແລ້ວແຕ່ມັນເຄີຍເປັນວັດແຫຼະ ກັບໄປກັບມາຢູ່ນີ້. ອາດຕະມາອາດຊິຕາຍຢູ່ໃນນີ້ຫຼາຍຊາດແລ້ວແຫຼະ ບໍ່ຂຶ້ນສະຫວັນ ບໍ່ລົງນະລົກ ກັບມາຕໍ່ອີກບາດນີ້ ຍັງຫ່ວງພຸດທະສາສະໜາຢູ່ ກໍມາສ້າງຂຶ້ນມາໃໝ່. ຄັນບໍ່ພົ້ນຊາດໜ້າ ຂ້ອຍຍັງຊິມາຕໍ່ອີກຢູ່ເດ້ນີ້. ຄັນບໍ່ພົ້ນຫັ້ນນະ ຄັນຍັງໄດ້ເກີດອີກ ຂ້ອຍກໍບວດອີກຄືເກົ່າຂ້ອຍແຫຼະ. ເພາະມັນຍັງບໍ່ທັນເຕັມ ສ້າງບາລະມີຍັງບໍ່ທັນໄປ ບໍ່ທັນເຖິງຝັ່ງ ກໍຕ້ອງໄດ້ຍ້ອນກັບມາອີກ ສືບຕໍ່ຊຶ່ງບຸນ. ຜູ້ໃດທຳບາບກໍໄປສືບຕໍ່ບາບຕໍ່ອີກ. ເພາະນັ້ນຊຳລະມັນ ເຮົາກໍຂໍໃຫ້ອຳນວຍພອນ.